ປາໂທ້ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວເດີນທາງມາແຕ່ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ຕອນນີ້ກໍມາຮອດຄິວລົດເຊໂນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ພໍດີມາຮອດຕອນບ່າຍໂມງກວ່າໆແລ້ວ ພີ່ນ້ອງເອີຍ. ຕອນນີ້ກໍໄດ້ນັ່ງພັກເຊົາຈັກໜ້ອຍ ພີ່ນ້ອງເອີຍເນາະ ແລ້ວກໍຊິໄປຫາແຖວ ໄປຫາຫ້ອງເຊົ່າແຫຼະຈັກໜ້ອຍ ພີ່ນ້ອງເອີຍເນາະ ເພາະວ່າຊິໄປນອນຢູ່ບ້ານພັກຄືເກົ່າຫັ້ນລະ ພີ່ນ້ອງເອີຍເນາະ. ແຕ່ວ່າຫາກໍມາຮອດ ຫຼັງຈາກແຍກທາງໄປກັບນ້ອງປິນ ພີ່ນ້ອງເອີຍເນາະ ແລ້ວກະບ່າວແກ້ວກະຈ້າງລົດຕໍ່ລົງມາເຊໂນອີກ ພີ່ນ້ອງເອີຍເນາະ ມາບ້ານຫັ້ນແຫຼະ ພີ່ນ້ອງເອີຍເນາະ. ໜ້າຍຸງ ຫາກະຕື່ນນອນແດ່. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ເອີຍ ຫາກະມາຮອດ ຍັງບໍ່ທັນກິນເຂົ້າຊ້ຳ ພີ່ນ້ອງເອີຍເນາະ ເພາະວ່າກະມາເດິກເນາະ ກະຈະເປັນມື້ໃໝ່ລະ ພີ່ນ້ອງເອີຍເນາະ. ຕອນນີ້ກະບ່າຍໂມງກວ່າໆ ເພາະວ່າຊິໄປຫາທີ່ພັກແຫຼະ ພີ່ນ້ອງເອີຍເນາະ ກະເລີຍນັ່ງອັດຄລິບສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າມາຮອດເຊໂນ ເຮົາຕ້ອງໄດ້ອັດຄລິບ ເພາະວ່າເດີນທາງມາແຕ່ພຸ້ນ ແລ້ວກະອັດຄລິບມາເລື້ອຍໆ ພີ່ນ້ອງເອີຍເນາະ. ຫຼັງຈາກທີ່ແຍກທາງກັບນ້ອງປິນ ພີ່ນ້ອງເອີຍເນາະ ນ້ອງປິນເພິ່ນ ແລ້ວກະກັບເມືອຫຼວງພະບາງ ແລ້ວກະຊວນບ່າວແກ້ວມາພີ້ ພີ່ນ້ອງເອີຍເນາະ ແລ້ວກະມາອັດຄລິບຈັກໜ້ອຍ. ເອີຍ ເມື່ອຍແຮງ ພີ່ນ້ອງເອີຍເນາະ ເຄື່ອງກໍມາ ມີແຕ່ຊື້ຂະໜົມແຊນວິດ ພີ່ນ້ອງເອີຍເນາະ ກິນມາຕາມທາງເລັກໆນ້ອຍໆຫັ້ນລະ ພີ່ນ້ອງເອີຍ. ແລ້ວກະຍັງຊິເຂົ້າໄປພຸ້ນ ເລື່ອງການເດີນທາງນີ້ ພໍ່ແມ່ພີ່ນ້ອງເອີຍເນາະ ກະປອດໄພດີ. ກະບໍ່ຮູ້ວ່າທາງນ້ອງປິນຈະປອດໄພຫຼືບໍ່ ພີ່ນ້ອງເອີຍເນາະ ກະຍັງບໍ່ທັນວ່າເນາະ ຍັງບໍ່ທັນສົ່ງຫານ້ອງເພິ່ນ ພີ່ນ້ອງເອີຍເນາະ ແລ້ວກະຈະເປັນຈັ່ງໃດເນາະ. ແລ້ວກະມີແຕ່ວ່າມື້ອື່ນເຊົ້າ ບ່າວແກ້ວຊິສົ່ງໄປຫານ້ອງເພິ່ນ ແລ້ວກະນ້ອງເພິ່ນຮອດຫຼືບໍ່ ແລ້ວກະຍັງບໍ່ຮູ້ ພີ່ນ້ອງເອີຍເນາະ. ແລ້ວກະຫາກຊວນລົງມາແຕ່ພຸ້ນ ແລ້ວກະບໍ່ມີຫຍັງ ພີ່ນ້ອງເອີຍເນາະ ມີແຕ່ວ່າເມື່ອຍ ເມື່ອຍຄືນັ່ງລົດ ພີ່ນ້ອງເອີຍເນາະ ເພາະວ່າລົດມັນເປັນລົດເຮັກຮ້ອຍ ພີ່ນ້ອງເອີຍເນາະ ບໍ່ຄືລົດບ່າວຕຽງເນາະ ລົດບ່າວຕຽງມັນຈຶ່ງບໍ່ເຕັ້ນເນາະ ພີ່ນ້ອງເອີຍເນາະ. ພໍດີລົດເຮັກຮ້ອຍແລ້ວມັນເຕັ້ນເນາະ ເວລາມັນ ອັນນັ້ນກະແບບຫົວມັນພູຫັ້ນນະ ພີ່ນ້ອງເອີຍ ເວົ້າຈັ່ງຊັ້ນຊະ. ແລ້ວເວລາເຮົາຂີ່ແລ້ວກະມັນກະທົບກະເທືອນຫຼາຍ ພີ່ນ້ອງເອີຍເນາະ ກະເລີຍເມື່ອຍ. ແລ້ວກະແນວໃດກະບ່າວແກ້ວກະຊິສູ້ ພີ່ນ້ອງເອີຍເນາະ ກະສ່ຳນີ້ກະຄືບໍ່ຖອຍ ພີ່ນ້ອງເອີຍ. ລະຄິດຢູ່ວ່າ ຖ້າວ່າບ່າວຕຽງເພິ່ນຍັງຢູ່ດົນ ແລ້ວກະບ່າວແກ້ວກະຍັງຊິກັບເມືອ ກັບຂຶ້ນໄປອີກ ພີ່ນ້ອງເອີຍເນາະ ເພາະວ່າກະຍັງເປັນໃຈ ຕອນນີ້ກະເສຍໃຈວ່າລົງມາ ພີ່ນ້ອງເອີຍເນາະ ເພາະວ່າຄົນຮູ້ຈັກກຳລັງມາຫຼາຍ ພີ່ນ້ອງເອີຍເນາະ. ກະຂຶ້ນໄປພຸ້ນກະມີຄົນຕິດຕາມບ່າວແກ້ວຢູ່ປະມານ 2000 ກວ່າ ພີ່ນ້ອງເອີຍເນາະ ທີ່ວ່າຕິດຕາມທາງເຟສ ທາງຢູທູບ ພີ່ນ້ອງເອີຍ ກະຫຼາຍຄົນທີ່ວ່າພີ່ນ້ອງທີ່ໜ້າສົນໃຈຂອງບ່າວແກ້ວ ກະບ່າວແກ້ວກະຂໍຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງທີ່ວ່າຕິດຕາມຮັບຕິດຕາມຊົມບ່າວແກ້ວ ກະທີ່ວ່າຫຼາຍໆຄົນທີ່ໜ້າເປັນຫ່ວງບ່າວແກ້ວກະຫຼາຍເນາະ ພີ່ນ້ອງເອີຍເນາະ ທີ່ຄອມເມັນມາ ແລ້ວກະຂໍໂທດຂໍອະໄພທີ່ບ່າວແກ້ວຍັງບໍ່ທັນໄດ້ຕອບຄອມເມັນ ພີ່ນ້ອງເອີຍເນາະ. ກະນີ້ກະຂໍໂທດຫຼາຍໆ ເພາະວ່າມື້ອື່ນຈຶ່ງຄ່ອຍຕອບ ພີ່ນ້ອງເອີຍເນາະ ເພາະວ່າດຽວນີ້ກະບ່າວແກ້ວກະຍັງເມື່ອຍແດ່ ກະຈັບໂທລະສັບກະຍັງແບບເມື່ອຍ ພີ່ນ້ອງເອີຍເນາະ. ນັ່ງລົດກະບໍ່ແມ່ນມັນໄກເນາະ ເດີນທາງມາກໍບັກໄກໆໜຶ່ງ ພີ່ນ້ອງເອີຍເນາະ ກະ 500-600 ກິໂລພຸ້ນ ພີ່ນ້ອງເອີຍ ເພື່ອມາຮອດພີ້ກະເມື່ອຍ ພີ່ນ້ອງເອີຍ. ແລ້ວກະມີແຕ່ມື້ອື່ນພຸ້ນແຫຼະ ພີ່ນ້ອງເອີຍ ມີວ່າຫຍັງກະຈຶ່ງວ່າກັນເນາະ. ພາກທີ່ວ່າບ່າວແກ້ວຢາກຕອບໂຈດປະເດັນນີ້ກະ ຄືວ່າບ່າວແກ້ວເບິ່ງທາງບ່າວຕຽງທອງເພິ່ນຣີວິວໃຫ້ເບິ່ງເຮືອນ ພີ່ນ້ອງເອີຍເນາະ ຄືວ່າຊ່າງເພິ່ນກໍ່ໃກ້ຈະແລ້ວແລ້ວ ພີ່ນ້ອງເອີຍເນາະ. ຖືວ່າ 40 ຫາ 50 ເປີເຊັນແລ້ວ ພີ່ນ້ອງເອີຍເນາະ ເພາະວ່າຊ່າງເພິ່ນກະເລັ່ງ ຖືວ່າສຸດຍອດແຫຼະ ຊ່າງທີ່ວ່າກໍ່ເຮືອນໃຫ້ນ້ອງພອນນີ້ ໂອ້ ສຸດຍອດອີ່ຫຼີ ພີ່ນ້ອງເອີຍເນາະ. ຖືວ່າບ່າວແກ້ວກະຊົມເຊີຍແຮງອີ່ຫຼີເນາະ ເພາະວ່າກະຄັກ. ຖ້າເບິ່ງມື້ອື່ນນີ້ກະຈະແມ່ນເພິ່ນຊິຕັດຫຼັງຄາ ພີ່ນ້ອງເອີຍເນາະ ເພິ່ນຊິຕັດຫຼັງຄາ ຊິຂຶ້ນໂຄງແລ້ວ ແລ້ວກະເພິ່ນກະຈະໄດ້ມຸງເນາະ ຄືຊ່າງເພິ່ນເວົ້າ ແລ້ວກະຊິມຸງກ່ອນ ພີ່ນ້ອງເອີຍເນາະ ມຸງແລ້ວ ແລ້ວກະ ເພາະວ່າຊ່ວງນີ້ກະຊ່ວງລະດູຝົນຕົກ ພີ່ນ້ອງເອີຍເນາະ ຝົນຕົກ ແລ້ວກະເພິ່ນວ່າຄັນໄດ້ມຸງຫຼັງຄາແລ້ວ ກະຂັ້ນຕອນໂບກມັນຈຶ່ງສະບາຍ ຝົນຕົກກະຢ່າ ແຕ່ວ່າເຮົາມຸງແລ້ວກະເຮົາຈຶ່ງໂບກນຳຫຼັງ ກະໂອເຄ ເພິ່ນວ່າເນາະ ຕ້ອງວ່າໄດ້ຂ່ຽວການໂບກກ່ອນ ການມຸງຫຼັງຄາກ່ອນ ແລ້ວກະການໂບກຈຶ່ງວ່ານຳຫຼັງ ພີ່ນ້ອງເອີຍເນາະ ເພິ່ນເວົ້າ. ແລ້ວກະມື້ອື່ນອາດຈະເພິ່ນຊິເກາະຫ້ອງທີ່ວ່ານ້ອງພອນຊິນອນຫັ້ນ ຫ້ອງນອນຫັ້ນ ພີ່ນ້ອງເອີຍເນາະ ເພິ່ນຊິເທຄານ ແລ້ວຊິເກາະອີກເດ້ ຍັງອີກຫ້ອງໜຶ່ງ ພີ່ນ້ອງເອີຍເນາະ ທີ່ວ່າຈຸດເດັ່ນທີ່ວ່າຊິຍັງຊິເກາະອອກ ແລ້ວກະເພິ່ນທີ່ເກາະໃນເມື່ອບ່ອນນອນເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະຖືວ່າເຫັນບ່າວຕຽງເພິ່ນກະຊື້ວົງກົບມາອີກ ຊື້ວົງກົບຕື່ມ ພີ່ນ້ອງ ກັບປ່ອງຢ້ຽມ ແລ້ວກະທີ່ວ່າມື້ນີ້ກະມີຫຼາຍເນາະ ຖືວ່າຊ່າງເພິ່ນກະໃສ່ວົງກົບພ້ອມ ແລ້ວກໍ່ພ້ອມ ພີ່ນ້ອງເອີຍເນາະ ກໍຖືວ່າ 40 ຫາ 50 ເປີເຊັນແລ້ວ ພີ່ນ້ອງ. ເຮືອນຂອງນ້ອງພອນນີ້ກະຖືວ່າສຸດຍອດແຫຼະ ຊ່າງ ຖືວ່າເພິ່ນເລັ່ງແລ້ວ ພີ່ນ້ອງເອີຍເນາະ. ເພາະວ່າທາງບ່າວຕຽງນີ້ກະ ເພິ່ນກະຈະໄດ້ລົງມາໄວ ພີ່ນ້ອງເອີຍເນາະ ເພາະວ່າເພິ່ນກະຄາໂຕແມ່ຫັ້ນແຫຼະ ຊິເອົາໂຕແມ່ໄປຟອກໄຕຢູ່ມຸກດາຫານ ພີ່ນ້ອງເອີຍເນາະ ກະຢູ່ຝັ່ງໄທຫັ້ນລະ ພີ່ນ້ອງເອີຍເນາະ. ປ່ຽນກັນກັບບ່າວລີສອງຄົນ ພີ່ນ້ອງເອີຍເນາະ ກັບນ້ອງຊາຍເພິ່ນເອງຫັ້ນລະ. ແລ້ວກະມີຫຍັງກະຮັບຝາກຮັບຊົມ ໃຫ້ເປັນກຳລັງໃຈໃຫ້ບ່າວແກ້ວຄືເກົ່າຫັ້ນລະ ພີ່ນ້ອງເອີຍເນາະ ເພາະວ່າກະມາຫຼາຍ ພີ່ນ້ອງເອີຍ. ທີ່ວ່າບ່າວແກ້ວຕອນນີ້ກະລົງມາກ່ອນ ພີ່ນ້ອງເອີຍ ລໍຟັງວຽກກ່ອນ ຖ້າວ່າບໍ່ມີວຽກແລ້ວກະຊິໄດ້ລົບຂຶ້ນໄປອີກ ພີ່ນ້ອງເອີຍເນາະ ເພາະວ່າກະໜ້າສົນໃຈຢາກຊ່ອຍນ້ອງໃຫ້ເພິ່ນສຳເລັດເສັດສິ້ນ ແລ້ວກະຈຶ່ງວ່າກັນ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ບ່າວແກ້ວກະຄວາມຄິດຮອດຄິດເຖິງນີ້ກະຫຼາຍ ພີ່ນ້ອງເອີຍເນາະ ທີ່ວ່ານັ່ງນຳລົດກະຄິດນຳເນາະ ຄິດນຳທາງທີມງານ ພີ່ນ້ອງເອີຍເນາະ ເພາະວ່າທາງທີມງານນີ້ກະຄິດຮອດຢູ່ ພີ່ນ້ອງເອີຍເນາະ ເພາະວ່າກະເຄີຍຢູ່ເຄີຍກິນນຳກັນລະຍະທິດກວ່າ ພີ່ນ້ອງເອີຍເນາະ ແລ້ວກະເລີຍຄິດຮອດ ກະສ່ຳອ້າຍນ້ອງກັນເນາະ ພີ່ນ້ອງເອີຍເນາະ. ຖືວ່າກະຄົນເຮົາຢູ່ໄລ່ຕໍ່ພໍໄລ່ຮັ່ງ ພີ່ນ້ອງເອີຍເນາະ ຕ້ອງຮັກແພງ. ກະຂ້ອຍກະມາແຕ່ເຂດພາກໃຕ້ ພີ່ນ້ອງເອີຍເນາະ ເພິ່ນກະຢູ່ພາກກາງ ກະເລີຍສົມທົບກັນ ກະຢູ່ນຳກັນ ຢູ່ນຳກັນກະດີຫຼາຍ ພີ່ນ້ອງເອີຍເນາະ. ກະຍອມຮັບວ່າທາງບ່າວຕຽງເພິ່ນກະຈິດໃຈເພິ່ນກະດີ ພີ່ນ້ອງເອີຍເນາະ ຖືວ່າກະເພິ່ນກະເປັນຫົວໜ້າທີມງານຫັ້ນລະ ຕໍ່ມາກໍບ່າວຍາວ ນ້ອງພັດໄຊ ພີ່ນ້ອງເອີຍເນາະ. ແລ້ວກະຖືວ່າດີຫຼາຍ ພີ່ນ້ອງເອີຍເນາະ. ລົງມານີ້ກະ ເວົ້າງ່າຍໆກະ ຖືວ່າບ່າວແກ້ວກະວິວກຳລັງກະພໍໄດ້ຫັ້ນນະ ພີ່ນ້ອງເອີຍເນາະ. ກະໜ້າເສຍດາຍສົນໃຈຫັ້ນນະ ພີ່ນ້ອງເອີຍ. ມີແຕ່ຄັນວ່າບ່າວບຸນສາລະວັນເພິ່ນຍັງບໍ່ທັນຂຶ້ນເມືອ ຂຶ້ນໄປພຸ້ນ ບ່າວແກ້ວກະຊິໄດ້ຕິດຕໍ່ຫາເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະມີແຕ່ເມືອເຄຍວຽກງານ ແລ້ວກະບ່າວແກ້ວກະຊິຂຶ້ນອີກຫັ້ນນະ ພີ່ນ້ອງເອີຍເນາະ. ຖືວ່າໜ້າສົນໃຈແຮງ ພໍ່ແມ່ພີ່ນ້ອງ. ມີຫຍັງກະຝາກກົດໄລກົດແຊກົດຕິດຕາມຄືເກົ່າຫັ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ມີຫຍັງກະຊິໄດ້ລົບຂຶ້ນໄປອີກເທື່ອໜຶ່ງ ພີ່ນ້ອງເອີຍ. ຖ້າວ່າເຄຍໄດ້ແລ້ວກະຍັງຊິຂຶ້ນໄປ, ຖ້າວ່າເຄຍບໍ່ໄດ້ກະບ່າວແກ້ວກະຊິຢຸດ. ມີແຕ່ວ່າຊິລໍຕິດຕາມເບິ່ງ ທັງຄລິບບ່າວຕຽງ ບ່າວຍາວ ແລ້ວກະຄລິບບ່າວພອນໄຊເນາະ ພີ່ນ້ອງເອີຍເນາະ. ແລ້ວກະຊິໄດ້ອັບເດດຂຶ້ນຄືເກົ່າ ພີ່ນ້ອງເອີຍເນາະ. ບ່າວແກ້ວກະຖືວ່າເມື່ອຍແຫຼະ ພີ່ນ້ອງ ເມື່ອຍ ຂໍໂທດຂໍອະໄພ ຖືວ່າເມື່ອຍແຮງອີ່ຫຼີ ພີ່ນ້ອງເອີຍເນາະ. ອະນຸຍາດກິນນ້ຳສາກ່ອນ ພີ່ນ້ອງ. ອັນນີ້ກະຢູ່ຄິວລົດເຊໂນ ພີ່ນ້ອງເອີຍ. ພີ່ນ້ອງວ່າ ບາງຄົນກະວ່າສູ້ໆ ບ່າວແກ້ວ ເຮັດຈັ່ງໃດຊະ. ມັນກະ ບາງຄອມເມັນກະບໍ່ມີຄວາມດຣາມາ ພີ່ນ້ອງເອີຍເນາະ. ກະຂໍຂອບອົກຂອບໃຈຫຼາຍໆ ເພາະວ່າກະເພິ່ນກະຮູ້ ກ່ອນຊິລົງ ບ່າວແກ້ວກະຊິແຈ້ງກ່ອນສອງສາມມື້ເນາະ. ບ່າວແກ້ວແຈ້ງຕະຫຼອດວ່າຊິລົງ ເພາະວ່າກະມັນຮອດມື້ຮອດກຳນົດເວລາທີ່ບ່າວແກ້ວລາພັກ ແລ້ວກະເລີຍລົງກ່ອນ ພີ່ນ້ອງເອີຍເນາະ. ມີແຕ່ຂັ້ນຕອນຕໍ່ໄປນີ້ແຫຼະ ພີ່ນ້ອງເອີຍເນາະ ກະທີ່ບ່າວແກ້ວຊິພະຍາຍາມວ່າຊິເຮັດຈັ່ງໃດຊິໄດ້ຂຶ້ນໄປອີກ ພີ່ນ້ອງເອີຍເນາະ. ກະລໍລຸ້ນກ່ອນຈັກມື້ສອງມື້ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວຊິຂຶ້ນໄປເນາະ. ຖືວ່າກະພີ່ນ້ອງກະສົນໃຈຫຼາຍຢູ່ ຢາກໃຫ້ບ່າວແກ້ວຢູ່ແດ່ ແລ້ວກະຢູ່ບໍ່ໄດ້ແຫຼະ ພີ່ນ້ອງເອີຍເນາະ. ເລື່ອງຢູ່ນະຢູ່ໄດ້ ແຕ່ວ່າກະເລື່ອງຄວາມຈຳເປັນນີ້ແຫຼະຫຼາຍ ພີ່ນ້ອງເອີຍ ເປັນຊິລົງມາກ່ອນ. ໂທ້ ພີ່ນ້ອງເອີຍເນາະ ລົດເມກຳລັງໄລ່ມາຢູ່ພຸ້ນນະ. ກູມາຮອດ ກູມາຮອດ ພີ່ນ້ອງເອີຍ. ພໍດີບ່າວແກ້ວລົງມາແລ້ວກະພໍດີຝົນຕົກເລີຍ ພີ່ນ້ອງເອີຍ. ຝົນຕົກຢູ່ເຊໂນ ຝົນຕົກແຮງເຕີບ ພີ່ນ້ອງເອີຍເນາະ. ແຕ່ວ່າຢູ່ລ່ອງແຈ້ງກະຝົນບໍ່ຕົກກະປະມານສອງມື້ສາມມື້ນັ້ນແຫຼະ ພີ່ນ້ອງເອີຍ. ກາຍນັ້ນກະຝົນກະຕົກຢູ່. ມັນກຳລັງລົງແຕ່ລົດເອີຍ ພີ່ນ້ອງເອີຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າບ່າວແກ້ວຊິຫາທີ່ພັກສາກ່ອນ ພີ່ນ້ອງເອີຍເນາະ ແລ້ວກະຈຶ່ງອັດຄລິບໃໝ່ ພີ່ນ້ອງເອີຍເນາະ ແລ້ວກະຊິຕໍ່ຄລິບນີ້ແຫຼະ ແລ້ວກະຈຶ່ງວ່າກັນ ພີ່ນ້ອງເອີຍເນາະ ຊິຕໍ່ຄລິບນີ້ໄປຫັ້ນລະ ພີ່ນ້ອງເອີຍເນາະ. ຖືວ່າຊິ ບ່າວແກ້ວຊິຫາທີ່ບ່ອນພັກສາກ່ອນ ເພາະວ່າກະຢາກນອນແດ່ ພີ່ນ້ອງເອີຍເນາະ. ກະມີແຕ່ມື້ອື່ນເຊົ້າ ບ່າວແກ້ວກະຊິອອກເດີນທາງເມືອບ້ານເລີຍ ພີ່ນ້ອງເອີຍເນາະ ເພາະວ່າກະລູກກະບໍ່ສຳບາຍແດ່. ທາງເມຍເພິ່ນສົ່ງມາບອກວ່າລູກບໍ່ສຳບາຍ ແລ້ວກະບ່າວແກ້ວກະຍັງບໍ່ທັນຕອບວ່າ ຍັງບໍ່ທັນຕອບເມຍ ເພາະວ່າມັນເດິກແດ່ ເພິ່ນກະນອນແຫຼະ ພີ່ນ້ອງເອີຍເນາະ. ເພາະວ່າຕອນເພິ່ນສົ່ງມາ ບ່າວແກ້ວກະນອນ ບໍ່ຮູ້ເມື່ອພີ່ນ້ອງເອີຍເນາະ ເມື່ອຍນັ່ງລົດແດ່ ລູກບໍ່ສະບາຍ ມີແຕ່ມື້ອື່ນລະບ່າວແກ້ວຊິເມືອແຕ່ເຊົ້າ ແລ້ວກໍຊິເອົາລູກໄປໂຮງໝໍຕໍ່ພີ່ນ້ອງເອີຍເນາະ. ມີຫຍັງກະຝາກພີ່ນ້ອງໆຫັ້ນແຫຼະ ໄປສົ່ງກຳລັງໃຈໃຫ້ບ່າວແກ້ວອັນນີ້ເດີພີ່ນ້ອງເອີຍເນາະ. ຢ່າລືມເຂົ້າໄປເບິ່ງຄລິບບ່າວແກ້ວແຕ່ລະຄລິບພີ່ນ້ອງເອີຍເນາະ ກະໃຫ້ກຳລັງໃຈແດ່ ເພາະວ່າກະຕອນນີ້ກະຊຸນລະມຸນຫຼາຍພີ່ນ້ອງເອີຍເນາະ ເພາະວ່າກະເລື່ອງຫາເງິນຫາຄຳ ກະບໍ່ມີບ່ອນທາງຊິຫາລະພີ່ນ້ອງເອີຍເນາະ. ຄັນບໍ່ຫາທາງນີ້ກະ ເພາະວ່າບ່າວແກ້ວກະມີລູກແດ່ ແລ້ວກະຕອນນີ້ກະເມຍບ່າວແກ້ວກະຖືພາຄາທ້ອງແດ່ພີ່ນ້ອງເອີຍເນາະ ກະສູ້ຊົນຕ້ອງໄດ້ຫາເງິນພີ່ນ້ອງເອີຍເນາະ. ເພາະວ່າກະບໍ່ມີເງິນຊິໄປຝາກທ້ອງເມຍ ແລ້ວກະຊື້ຢາໃຫ້ລູກອີກ ແລ້ວກະຊື້ນົມໃຫ້ລູກອີກພີ່ນ້ອງເອີຍເນາະ ກະມີຫຼາຍຢ່າງຢູ່. ຈຸດເດັ່ນກະມີຫຼາຍພີ່ນ້ອງເອີຍເນາະ ແຕ່ວ່າກະໃຊ້ຈ່າຍໃນຄອບຄົວອີກ ພໍ່ແມ່ພີ່ນ້ອງເອີຍເນາະ. ກະແມ່ນຢູ່ ບ່າວແກ້ວຢູ່ນຳແມ່ເຖົ້າເນາະ ເຮືອນແມ່ເຖົ້າເນາະ ຢູ່ນຳແມ່ເຖົ້າກະຕ້ອງໄດ້ໃຊ້ໄດ້ຈ່າຍພີ່ນ້ອງເອີຍເນາະ. ອາໄສຄ່າຟືນຄ່າໄຟລະ ພໍ່ແມ່ພີ່ນ້ອງເອີຍເນາະ ແຕ່ລະເທື່ອກໍຕ້ອງໄດ້ຈ່າຍ ແຕ່ລະເດືອນກໍໄດ້ພີ່ນ້ອງເອີຍເນາະ ຕ້ອງໄດ້ຊື້ຂອງຢູ່ຂອງກິນ ກິນນຳກັນ ແລ້ວກະຢູ່ເຮືອນຢູ່ຊານກະບໍ່ເຄີຍປະ ບໍ່ເຄີຍວ່າແມ່ເຖົ້າຊື້ເອງ ບໍ່ມີພີ່ນ້ອງເອີຍເນາະ ມີແຕ່ສູ້ກັບເມຍສອງຄົນເນາະ ມີແຕ່ເມຍຫາຄ້າຂາຍ ແລ້ວກະຊື້ຂອງຢູ່ຂອງກິນ ແລ້ວກະທາງບ່າວແກ້ວແດ່ພີ່ນ້ອງເອີຍເນາະ ກະສົມທົບກັນ ເພາະວ່າເຮັດຈັ່ງໃດກະຢູ່ນຳເພິ່ນພີ່ນ້ອງເອີຍເນາະ. ແຕ່ວ່າເຮືອນຊານຂອງບ່າວແກ້ວກະຍັງບໍ່ທັນມີພີ່ນ້ອງເອີຍເນາະ ກັບເມຍກະກຳລັງວ່າຊິຫາເງິນ ຊິຫາເງິນຊິເຕີບໂຕ ກຳລັງຊິສ້າງເຮືອນສ້າງຊານພີ່ນ້ອງເອີຍເນາະ. ຖ້າວ່າຊິຫາ ຊິໄດ້ເຮັດເທື່ອລະເລັກລະນ້ອຍນະ ພໍ່ແມ່ພີ່ນ້ອງເອີຍເນາະ ທາງມາສົມທົບກັບເງິນເດືອນທີ່ບ່າວແກ້ວເຮັດການແດ່ ແລ້ວກະເງິນເດືອນທາງຢູທູບພີ່ນ້ອງເອີຍເນາະ ກະໄດ້ບໍ່ຫຼາຍ ເພາະວ່າວິວກໍບໍ່ສູ້ຂຶ້ນແດ່ພີ່ນ້ອງເອີຍເນາະ. ກະກຳລັງເປັນກະແສ ພັດບ່າວແກ້ວພັດມາລົງມາກ່ອນພີ່ນ້ອງເອີຍ ໂອ້ ເປັນໜ້າເສຍໃຈແຮງອີ່ຫຼີ. ບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ວ່າບ່າວແກ້ວຊິສູ້ໆໄປເນາະພີ່ນ້ອງເອີຍເນາະ. ບ່າວແກ້ວຢາກແຈ້ງທີ່ວ່າ ຊ່ອງໃໝ່ຂອງບ່າວແກ້ວພີ່ນ້ອງເອີຍເນາະ ກະໂຕນີ້ກະຢາກໃຫ້ພີ່ນ້ອງຮັບຮູ້ໄປນຳກັນພີ່ນ້ອງເອີຍ ຊ່ອງບ່າວແກ້ວສະພານບຸນເປັນຊ່ອງໃໝ່ພີ່ນ້ອງເອີຍເນາະ. ໂຕນີ້ເປັນຜ່ານລຽບຮ້ອຍແລ້ວພີ່ນ້ອງເອີຍເນາະ ມີແຕ່ສ້າງລາຍໄດ້ບັດນີ້ ມີສອງຊ່ອງລະບັດນີ້ພີ່ນ້ອງເອີຍເນາະ. ບ່າວແກ້ວກໍຊິສູ້ທັງສອງເລີຍ ເພາະວ່າກະຂັ້ນຕອນຊິສ້າງລາຍໄດ້ແຫຼະ ໂຕນີ້ກະເນາະພີ່ນ້ອງເອີຍເນາະ. ກະບ່າວແກ້ວກະລົງມື້ລະຄລິບພີ່ນ້ອງເອີຍເນາະ ແຕ່ວ່າຜ່ານເປັນການສ້າງລາຍໄດ້ມາລຽບຮ້ອຍແລ້ວພີ່ນ້ອງເອີຍເນາະ. ອັນນີ້ກະຂອບໃຈທີ່ FC ເນາະ ມາຊັບພອດ ແລ້ວກະພໍ່ແມ່ພີ່ນ້ອງ ແລ້ວກະລຸງປ້າລຸງທີ່ຊັບພອດວ່າກົດຕິດຕາມ ກົດໄລກົດແຊເນາະພີ່ນ້ອງເອີຍເນາະ ກົດເບິ່ງ ແລ້ວກະຈົນຜ່ານ ແລ້ວກະຂອບໃຈຫຼາຍໆ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ແຕ່ວ່າກະຜ່ານເປັນລຽບຮ້ອຍແລ້ວ ມີແຕ່ບ່າວແກ້ວຊິສູ້ບຸກບືນທັງໝົດທັງສອງຫັ້ນແຫຼະພີ່ນ້ອງເອີຍເນາະ. ທຳອິດວ່າຊິເອົາບັນຊີ ຊິກອກບັນຊີລວມເລີຍພີ່ນ້ອງເອີຍເນາະ ເພາະວ່າຊິສົ່ງບັດປະຈຳໂຕ ຊິໃສ່ຂໍ້ມູນດຽວພີ່ນ້ອງເອີຍເນາະ. ແຕ່ວ່າກະບັດນີ້ປ່ຽນໃຈແລ້ວພີ່ນ້ອງເອີຍເນາະ ເພາະວ່າຫຼາຍຄົນກະວ່າຄັນໃສ່ຂໍ້ມູນດຽວ ແຕ່ວ່າຄັນຊ່ອງໜຶ່ງມີບັນຫາກໍຕ້ອງໄດ້ເປັນເບິດພີ່ນ້ອງເອີຍ ເປັນເບິດຊ່ອງ ຄືຊ່ອງຂອງບ່າວລີຫັ້ນແຫຼະ ຊ່ອງໃຫຍ່ກະປິດສ້າງລາຍໄດ້ ບັດນີ້ຊ່ອງນ້ອຍກໍປິດອີກພີ່ນ້ອງເອີຍເນາະ ປິດທັງສອງເລີຍ. ແຕ່ ຕ່ວ່າບ່າວແກ້ວກໍຊິສ້າງເປັນຕ່າງຫາກພີ່ນ້ອງເອີຍເນາະ ເພາະວ່າຊິໄປເຮັດເປັນບັດປະຈຳໂຕ ເຮັດບັດປະຈຳໂຕໃໝ່ພີ່ນ້ອງເອີຍເນາະ ແຕ່ວ່າຊິກອກບັນຊີຄົນລະບັນຊີເລີຍພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວກະມີແຕ່ຝາກເນື້ອຝາກຕົວທາງ FC ເບິດສູ່ຄູ່ສູ່ຄົນເດີ. ບ່າວແກ້ວກະຕອນນີ້ກະປອດໄພ ມາຮອດເຊໂນແລ້ວ ມີແຕ່ມື້ອື່ນກະບ່າວແກ້ວຊິເດີນທາງຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະອຳລາກ່ອນເດີ ພໍ່ແມ່ພີ່ນ້ອງ. ເອົາ ຂໍຢູ່ດີມີແຮງ ຂໍແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.